ມາ ສະບາຍດີຈ້າທຸກຄົນ ໃຫ້ຄົນສະບາຍດີເດີລູກ. ສະບາຍດີ. ແມ່ໂຊ ສະບາຍດີ. ສະບາຍດີທຸກຄົນ. ພາ FC ທຸກຄົນມາເດີນຕະຫຼາດທຸກຄົນ. ຊ່ວງນີ້ກະເປັນຕະຫຼາດອາຫານຄ່ອນຂ້າງຫຼາຍ ກະເລີຍງານບູດອາຫານທຸກຄົນ. ມື້ວານນີ້ ເອີຍ ມື້ວານນີ້ ມື້ຄລິບລ່າສຸດທີ່ວ່າເຮົາໄດ້ລົງກະເປັນງານຂອງມັມ ກັບມັມຟູດແຟ ແລະ ມື້ນີ້ນີ້ກະເປັນອີກຕື່ມໂຊນໜຶ່ງທີ່ວ່າມີການຈັດມົນສະເໜ່ຫຼວງພະບາງທຸກຄົນ. ຈະມີຮ້ານຂາຍອາຫານແດ່ ດຽວເຮົາໄປເບິ່ງ. ບຸນໄຫຼເຮືອໄຟ. ແມ່ນ ເພາະວ່າມັນໃກ້ໄຫຼເຮືອໄຟແລ້ວ. ດຽວຈະພາທຸກຄົນເບິ່ງບັນຍາກາດໜ້ອຍໜຶ່ງ. ໄປ ເຂົ້າງານທຸກຄົນ. ຕອນນີ້ເຂົ້າມາຕອນເຢັນເອົາ ເພາະວ່າຕອນຄ່ຳແລ້ວມັນຄົນຈະຫຼາຍ ແລ້ວມັນຖ່າຍຄລິບຍັງຍາກເດ້ທຸກຄົນ ເພາະວ່າເຂົາຈະມີເປີດເພງເປີດຫຍັງເດ້. ວ່າມື້ຕໍ່ໄປກໍຈະພານ້ອງເທນຄຸນໄປງານວັນຄູແຫ່ງຊາດແລ້ວຈ້າທຸກຄົນ. ນີ້ ມົນສະເໜ່ຫຼວງພະບາງ ເປັນງານອາຫານທຸກຄົນ. ເຮົາໄປເບິ່ງວ່າມີອາຫານໄທບໍ່ ລຸ້ນເບິ່ງຢູ່ວ່າຈະມີຫຼືບໍ່ທຸກຄົນ. ນີ້ທຸກຄົນ ມາເຖິງແລ້ວ ໂຄມໄຟ ເຮືອໄຟ ສະຫຍາມກະບັບຊີດ ມາແລ້ວທຸກຄົນ. ອັນນີ້ຄືເຮືອໄຟນະທຸກຄົນ ທີ່ວ່າມີການຕົບແຕ່ງສຳເລັດລຽບຮ້ອຍແລ້ວ. ກໍຈະມີຮ້ານອາຫານ ໂຕນີ້ໄກ່ທອດເກົາຫຼີ ແລ້ວກໍໄສ້ຝົນ ໄສ້ກອກອີສານ. ໂອ້ຍ ມີໄສ້ກອກອີສານທຸກຄົນ. ສະບາຍດີ. ດຽວເຮົາມາຊິມ ດຽວເຮົາມາຊິມ. ອັນນີ້ກໍຖືວ່າປີ້ງລຽບຮ້ອຍແລ້ວ. ໄປຊົມບັນຍາກາດກັນກ່ອນທຸກຄົນ ກ່ອນທີ່ວ່າເຮົາຈະໄປສົ່ງນ້ອງເທນຄຸນໄປງານວັນຄູແຫ່ງຊາດກັນຕໍ່. ນີ້ ຂະໜົມບ້າບິນ ແລ້ວກໍມີຕຳແຊບນະທຸກຄົນ. ແຕ່ວ່າເຮືອໄຟນີ້ກໍແຕ່ລະບ້ານກໍກຽມມາລວມກັນຢູ່ນີ້ໝົດລະ. ໝູປິ່ນໂດຍ ໝູປິ່ນ ໝູປິ່ນ ເອີຍ ງົວ ງົວປິ່ນ ເປັນພະຍານາກທຸກຄົນ ພະຍານາກ. ເພາະວ່າແຕ່ລະປີກໍໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຢູ່ແລ້ວນະ. ນີ້ ມີເວທີເດ້ ໂດຍ ນາກຫ້າໂຕ. ໂອເຄ ໄປ ຍ່າງໄປເບິ່ງ ບໍ່ຕ້ອງໄປເຂົ້າໄປໃນເດີລູກເດີ. ຢູ່ນອກພີ້ເດີ ບໍ່ໃຫ້ໄປຢຽບສາດເດີ ເພາະວ່ານີ້ຈະເປັນພິທີເປີດທຸກຄົນ. ອັນນີ້ກໍຜູ້ເຖົ້າຜູ້ແກ່ເລີ່ມມາ ເພາະເປັນປະເພນີຫຼວງພະບາງທຸກຄົນ ກໍຕ້ອງມີແບບຜ້າຄອກຜ້າຂ້ອນ. ຜູ້ເຖົ້າຜູ້ແກ່ເພິ່ນກຳລັງຕຽມຜ້າຂ້ອນ ຜ້າຂ້ອນ. ໃຫ້ຄົນກິນຫຍັງບໍ່ລູກ? ໄປ ໃຫ້ຄົນກິນອາຫານໜ້ອຍໜຶ່ງໄປ. ມີຮ້ານອັນໄສ້ກອກອີສານ ໄປຊີມເບິ່ງໄປ. ດຽວເຮົາຈະກັບໄປຊີມໄສ້ກອກອີສານທຸກຄົນ. ຢູ່ໃສ? ຄົນກໍເດີນໄປຕໍ່ ມາສເມໂລ. ໄສ້ກອກອີສານ ນີ້ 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 ອໍ ເຫັນຄຸນໄປກິນມາສເມໂລກ່ອນ. ມາສເມໂລ ມາສເມໂລ ເຜົາພ້ອມຫວາ ປັງໆ ສີຫອມ. ຈະມີຂະໜົມທຸກຄົນ ກລ່ອງ ທອດໃໝ່ເອົາ ຈຸ່ມຊັອກໂກແລັດ. ດຽວຊີມໄສ້ກອກອີສານທຸກຄົນ ລອງດູ. ໄມ້ເທົ່າໃດເກາະ? ເອົາໃຫ້ໄມ້ໜຶ່ງເດີ. ໄສ້ກອກອີສານ ເພິ່ນກະປີ້ງແບບສົດໆ. ເຂົາເຈົ້າເປີດຮອດຈັກໂມງ? 11 ໂມງ. ນີ້ຈະມີອັນນ່າ ກະຫຼ່ຳປີ ຊີມເບິ່ງທຸກຄົນ ໄສ້ກອກອີສານ. ມາທຸກຄົນ ໄສ້ກອກອີສານມີຫຍັງເກາະ ມີຂີງດອງ ແລ້ວກະມີກະທຽມກັນ ເອີຍ ບໍ່ແມ່ນ ກະຫຼ່ຳປີທຸກຄົນ. ໃຫ້ຄົນໄປກິນ ມັດເມໂລ ມັດເມໂລ ມັດເມໂລຊັອກໂກແລັດ. ອ້າວ ຫັກໄມ້ເອົາກ່ອນ. ດຽວຂໍຊີມກ່ອນທຸກຄົນ. ກັດຂ້າງໆເອົາໄດ້ດູເດີ. ໄສ້ກຣອກອີສານ ນີ້ ບໍ່ເຄີຍກິນຈັກເທື່ອ ກິນໃສ່ກັບຂີງ ຂີງດອງ ຂີງຈະອອກຫວານໆ. ເອົາຊອດຊີມ. ແຕ່ບໍ່ມີເຜັດໃຫ້ເນາະ. ມີລົມບໍ່? ບໍ່ມີຫວາ? ບໍ່ມີ. ລົດຊາດຈະອອກແບບທີ່ເຮົາເຄີຍກິນເລີຍຊະ ທີ່ມີຄລິບໜຶ່ງເຮົາໄສ້ກອກອີສານເຊເວັ່ນມາກິນ ແຊບເນາະ ອະລ່ອຍມາກ ໄສ້ກອກອີສານ. ມັນຈະມີເຂົ້າເນາະ ມີເຂົ້າຢູ່ໃນຫຼາຍ ແຊບເລີຍ. ສົ້ມໜ້ອຍໜຶ່ງຫັ້ນນະ ມັນຈະເປັນເຂົ້າກ່ອນ. ໂອ້ຍ ໄດ້ມັນເຜັດມາຂາດກ່ອນ ເຂົ້າ. ເຮົາຈະເຫັນອັນນ່າ ມີອັນຂີງດອງເນາະ ຂີງດອງມັນຈະແຊບ ຫອມ. ອັນນີ້ກໍໃສ່ຂີງດອງເຂົ້າກັນເລີຍ. ຊີມຕົວນີ້ລະ ຫັກໄມ້ແຫຼມອອກໃຫ້ແທນຄຸນກ່ອນ. ຄຸນໄດ້ກິນຈັງ. ມາ ພິມຊີມຕໍ່ ຫັກໄມ້ແຫຼມອອກກ່ອນໄໝ? ແຊບແຮງທຸກຄົນ ໄສ້ກຣອກ. ນີ້ທຸກຄົນ ກິນແລ້ວກໍອົດບໍ່ໄດ້ ໄສ້ກຣອກອີສານກັບອັນນ່າ ເຄື່ອງຄຽງແບບ ຮູ້ວ່າເມືອງໄທກໍກິນກັບອັນນີ້ບໍ່ເນາະ? ແມ່ນໆ ກັບຂີງດອງນຳ ຂີງດອງກໍມີອັນກະທຽມ ກະຫຼ່ຳປີ ແຕ່ເສຍດາຍບໍ່ມີພິກເນາະ. ແມ່ນ ບໍ່ມີໝາກເຜັດນະທຸກຄົນ. ຈັດ ດຽວກິນແລ້ວເນາະ ເຮົາກໍ ມື້ອື່ນເປັນວັນຄູ ວັນຄູແຫ່ງຊາດຢູ່ທີ່ເມືອງລາວ ກໍຈະໄປສົ່ງນ້ອງແທນຄຸນໄປເຮັດກິດຈະກຳການສະແດງຢູ່ໂຮງຮຽນທຸກຄົນ. ຖືວ່າເປັນຄັ້ງແລກນະທຸກຄົນ ຄັ້ງແລກ ຕື່ນເຕັ້ນແຮງແລ້ວກະ ແທນຄຸນ ດຽວໄປວັນຄູ ເອີ ຄົນໄດ້ຂຶ້ນໂຊແດ່ແມ່ນບໍ່? ຮ້ອງເພງຫຍັງ? ຮ້ອງເພງ ເບບີ ເບບີ ພໍແລ້ວລູກ ພໍແລ້ວ. ຮະ ໄປທຸກຄົນ ກໍຊິມັນນີ້ນຳແມ່ນບໍ່? ຊົມກໍຢູ່ ຊິມຄຳໜຶ່ງນ້ອຍໆກໍໄດ້. ອີກໜ້ອຍດຽວເນາະ ສາວຈີນເດີນຕາມເນາະ ນັກຮຽນເບິດທຸກຄົນເນາະ. ມື້ນີ້ສາວຄູກໍມີໜ້າທີ່ຮັບຜິດຊອບຂຶ້ນມາອ່ານປະຫວັດຫຍໍ້ຂອງນາຍຄູຄຳ. ພ້ອມແລ້ວບໍ່? ພ້ອມແລ້ວບໍ່? ໂອເຄ ຂໍສຽງຕົບມືອີກຄັ້ງໜຶ່ງເນາະ. ໂອເຄ ຕົບມືຂອບໃຈສຳລັບນັກຮຽນຂອງ ເອີຍ. ຂອບໃຈສາຄູເດ້ຄຸນ. ຄູເອເລນເດ້ ທີເຈີເອເລນ. ຂອບໃຈເດີ thank you. ໄປ ເອົາມາ. ຮຽບຮ້ອຍທຸກຄົນ ຈົບພາລະກິດວັນຄູແຫ່ງຊາດຢູ່ທີ່ຫຼວງພະບາງ. ນ້ອງແທນຄຸນກໍເຮັດໜ້າທີ່ນັກຮຽນຮຽບຮ້ອຍ ກັບບ້ານ. ສະບາຍດີ. ຄົນຫັນໜ້າມາເລີຍ.